ອ້າຍນຳ ພໍດີແຫຼະນີ້ເນາະ ໃຫ້ຢູ່ໄດ້ດົນໆແດ່. ອໍ ໃຫ້ຫຼາຍໄປຊິເພິ່ນກໍໄດ້ບໍ່ນີ້ເນາະ? ຫຼາຍແຮ່ງດີເດ້ເນາະ. ປີສອງປີນີ້ບໍ່ຮອດເດືອນຊ້ຳ. ຫຼາຍຄົນກິນເນາະ. ໂດຍ ເອົາ ພໍດີແລ້ວ ບ່າວເຄີຍລາເອົາໃຫ້ເຈົ້າ ແລ້ວກໍເຈົ້າເອົາໃຫ້ອ້າຍເຈົ້າຕໍ່. ໂດຍ ໄດ້ບຸນສອງຊັ້ນພີ່ນ້ອງເອີຍ ທາງເຄີຍລາເຮົາກໍໄດ້. ໄປລອງເບິ່ງ ເພິ່ນຍັງເອີ້ນຫາກັນຢູ່ ຄົນເປັນພັນຄົນວ່າຊັ້ນພີ່ນ້ອງເອີຍ. ເປັນນີ້ໄດ້ນ້ອງ ເອົາ ໄປຂຶ້ນລົດຂຶ້ນລາງກ່ອນ ຈັ່ງລົມກັນພີ່ນ້ອງເອີຍເນາະ ເພິ່ນບໍ່ໃຫ້ຖ່າຍທຳ. ນ້ຳຕາໄຫຼແລ້ວພີ່ນ້ອງເອີຍ ນ້ອງຊາຍເຮົາເນາະ ນ້ອງ ວິນາທີແລກເພິ່ນເຫັນກັນກະ ປ້າ ພີ່ນ້ອງເອີຍ ສອງຄົນອ້າຍນ້ອງເພິ່ນໄຫ້ກະປຶກປິໃສ່ກັນເນາະ. ອ້າຍເນາະ. ສະພາບອາກາດເນາະ ດິນຟ້າອາກາດມື້ນີ້ເມກເປັນສ່ວນມາກພີ່ນ້ອງເອີຍເນາະ ອາກາດຄຶ້ມສະລຶມສະລືໜ້ອຍໜຶ່ງເນາະ. ຜູ້ຢາກຄຳນຶງເຖິງບ້ານ ນ້ຳຕາເກີ້ມແມ່ນໜ່ວຍອອກມາວ່າຊັ້ນພີ່ນ້ອງ. ທາງນ້ອງສອນເນາະ ຄິດຮອດບ້ານ. ຕອນນີ້ກຳລັງຮ່ວຍອວຍຫວນໜ້າລົງມາທາງຝັ່ງໃຕ້ພີ່ນ້ອງເອີຍເນາະ ທາງເລກ 13 ໃຕ້ເດີ. ຕົງທະລີລົງໄປນີ້ກໍຊິພຸ້ນແຫຼະພີ່ນ້ອງເອີຍ ທະລຸປາກເຊເນາະ ຈຳປາສັກພຸ້ນແຫຼະພີ່ນ້ອງເອີຍ. ໂຕ ຕອນນີ້ຫາກໍຮອດຫຼັກ 35 ພີ່ນ້ອງເອີຍເນາະ ພານ້ອງສອນເພິ່ນຍ້ອນກາຍມາຢ້ຽມພີ່ຊາຍເນາະ ທີ່ວ່າມາບຳບັດໂລກຮ້າຍໃນໂຕ. ຊິເປັນຈັ່ງໃດ ຊິພົບຊິພໍ້ກັນໄດ້ບໍ່ ຫຼືວ່າຈັ່ງໃດກະຍັງບໍ່ທັນຮູ້ເນາະ ຕອນນີ້ກະໄດ້ພີ່ນ້ອງເອີຍເນາະ. ບັນຍາກາດຕອນທ່ຽງໆເນາະ ລົມຫ້ວຍໆພັດລວງ ພີ່ນ້ອງເອີຍ ມື້ນີ້ມີແຕ່ດວງດອກໄມ້ຫຼາຍຕົ້ນຕ່າງກັນວ່າຊັ້ນພີ່ນ້ອງເອີຍ. ເອົາ ໄປໄດ້ບາດນີ້ ໄປຮອດວັດທົ່ງວັດທອງໄດ້ພີ່ນ້ອງເອີຍ. ເອົາເນາະ ຕອນນີ້ທາງບ່າວຈັນຕັດພາບບັນຍາກາດມາພີ້ ນີ້ ຈຸດນີ້ນີ້ຊິເປັນຄຸກຄືກັນເດ້. ຂ້ອຍກໍສົງໄສວ່າຊິແມ່ນໝ່ອງນີ້ບໍ່ນີ້ ຈະວ່າຈັ່ງໃດນີ້? ຄຸກກັນບໍ່ນີ້? ຄຸກຄືກັນ ເຮືອນຈຳຄືກັນນີ້. ຈັກຊິແມ່ນຫຼືບໍ່ແມ່ນແຫຼະຢູ່ນີ້. ຄ້າຍທະຫານບໍ່? ບໍ່ ຄືຍິນວ່າຄຸກເດ້ຢູ່ນີ້ກັນ. ຫຼັກ 34 35 ເດີ. ພວກມັນອອກໄປ 35 ແລ້ວກໍລ້ຽວຂວາໄປພຸ້ນເດີ. ສູນບຳບັດບໍ່? ໂດຍ. ໂອ້ ມັນຕ້ອງລ້ຽວຂວາຊິເຂົ້າໃນເມືອງພຸ້ນບໍ່? ແມ່ນ. ບ້ານ ບ້ານໂນນສະຫວ່າງ. ໂນນສະຫວ່າງ. ເປັນຫຍັງໄປ ໂນນສະຫວ່າງ ບ້ານຄຳສະຫວ່າງ ບ້ານຄຳສະຫວ່າງໃຕ້ເນາະ. ສະບາຍດີນ້ອງສອນ. ອ້າ ວ ພີ່ນ້ອງເອີຍເນາະ. ເອົາ ອັນນີ້ປາກລະເບີດໃສ່ແດ່ ຟັງສຽງແດ່. ເອົ້າ ນີ້ຊິສາຍນີ້ ໃກ້ຊິຮອດບ້ານສ່ຳໃດ ບັດແຮງຕື່ນເຕັ້ນລາວກໍໄດ້ ພີ່ນ້ອງເອີຍເນາະ. ຄິດຮອດບ້ານແຮງບໍ່? ໂດຍ ຄິດຮອດ ຄິດຮອດແຮງບໍ່ເນາະ. ຄຳວ່າຊິໄດ້ກັບນີ້ ເອົາ ບຸກກະວົນໄດ້ພີ່ນ້ອງເອີຍເນາະ. ຄືກັນ ຄືຕອນສະໄໝເຮົາເຮັດວຽກຢູ່ຝັ່ງໄທເນາະ ເວົ້າວ່າຊິກັບບ້ານນີ້ ເຮົາເວົ້າວ່າເຮົາຊິມາບ້ານນີ້ ຕື່ນເຕັ້ນ ແລ້ວກໍແບບວ່າຢາກມາໃຫ້ມັນຮອດໄວໆຫັ້ນນະເນາະ. ໂດຍ. ແຕ່ວ່າເຈົ້າອາດຊິຄ່ຳພຸ້ນແຫຼະ ຊິຮອດກໍໄດ້ພີ່ນ້ອງເອີຍ ເພາະວ່າ ໂດຍ ນີ້ແຫຼະ ຊິພາລົງມາພາກໃຕ້ກ່ອນບາດ ມາຢ້ຽມອ້າຍຄຳເນາະ ອາຄຳເນາະ ຊື່ລາວເນາະ. ໂດຍ. ອາຄຳ ຈັກເພິ່ນຊິອະນຸຍາດບໍ່ ເພາະວ່າມື້ນີ້ເປັນວັນທີ 1 ມິຖຸນາຄົມ ວັນປູກຕົ້ນໄມ້ແຫ່ງຊາດ ພີ່ນ້ອງເອີຍເນາະ ມື້ນີ້ ວັນທີ 1 ເຈົ້າເພິ່ນເອົາໄປປູກຕົ້ນໄມ້ກໍບໍ່ຈັກເນາະ. ແມ່ນ ຈະວ່າພະນັກງານເພິ່ນໄປ ພາກັນໄປປູກຕົ້ນໄມ້ເບິດແລ້ວບໍ່ຈັກ ພີ່ນ້ອງເອີຍເນາະ. ໂດຍ. ເປັນວັນປູກຕົ້ນໄມ້ແຫ່ງຊາດເນາະ ຫຼືວ່າວັນເດັກນ້ອຍເນາະ ເດັກນ້ອຍສາກົນ ມື້ວານນີ້ພີ່ນ້ອງ ກະຕໍ່ເນື່ອງກັນເລີຍເນາະ. ທາງຂ້າລາຊະການກະຢຸດຊົດເຊີຍຫຼາຍມື້ພີ່ນ້ອງເອີຍ. ບໍ່ຮູ້ວ່າມື້ນີ້ເລກສະຫຼາກກິນແບ່ງເນາະ ຝັ່ງໄທຊິອອກບໍ່ເນາະ ພີ່ນ້ອງເອີຍເນາະ. ຄືວ່າແຫຼະເນາະ ຢູ່ພຸ້ນມັນບໍ່ກ່ຽວກັບຝັ່ງລາວເນາະ. ຝັ່ງລາວນີ້ມັນເປັນວັນປູກຕົ້ນໄມ້ແຫ່ງຊາດ. ແຕ່ວ່າບໍ່ຮູ້ວ່າຝັ່ງໄທນີ້ຊິຖືກວັນດຽວກັນບໍ່ ຫຼືວ່າຈັ່ງໃດເນາະ ກະຕິດຕາມເບິ່ງພີ່ນ້ອງເອີຍເນາະ. ຂໍໃຫ້ໂຊກໝານລ່ຳລວຍເດີພີ່ນ້ອງເດີ. ຜູ້ໃດເນາະ ຜູ້ໃດຊິມັນໝານຢູ່ແຖວໃກ້ໆກິ້ວນະ ມື້ນີ້ເພິ່ນຝັນດີບໍ່ຄືນເນາະ ເຮັດມິດທີ່ດີແທ້ພີ່ນ້ອງເອີຍ. ຝັນດີຝັນມ່ວນບອກກັນໄດ້ມື້ແລງເດີ. ຝັນຢູ່ຄືນນີ້ ເອົາພີ່ນ້ອງເອີຍ ສີຂາວ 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 ຫຍັງກໍໄດ້ສີຂາວ. ໂອ້ ນົກຍາງແຫຼະສີຂາວ ແມວແຫຼະສີຂາວ ສີຂາວລະໃຈຮ້າຍ. ເອີ ແມວອີ່ຫຼີ ສີຂາວໃຈຮ້າຍ. ແມ່ນ ແມວມັນຢາກຮ້າຍກໍມີເດ້. ສັດສີຂາວແຕ່ວ່າໃຈຮ້າຍບໍ່? ເດັກຫ່ານບໍ່ຊັ້ນ? ບໍ່ແມ່ນສັດ ເປັນຄົນ ຄົນນີ້ໃສ່ເສື້ອສີຂາວ ແລະໃຈຮ້າຍ. ເປັນປາຂາວບໍ່? ເອີ ເບິ່ງ ອອກໄປແລ້ວບັນຫາ ເດັກນາກຈັກ ວ່າ ນາກ ນາກ ນາກໂຄກ ໃຈຮ້າຍຢ່າງ ລາວໃສ່ເສື້ອສີຂາວ ແຕ່ວ່າຄົນບໍ່? ຄົນ ແລ້ວລາວຮ້າຍ ຢ່າງ ຍ່າງໜີ ໂອ້ ຍ່າງໜີດ້ວຍຄວາມຮ້າຍ ຄວາມຄຽດ ຄວາມຮ້າຍ ນາກຄູບໍ່ເນາະ? ນາກໂຄກ ແມ່ຊີ ເອົາ ພີ່ນ້ອງເອີຍ ກະເລື່ອງເລກເລື່ອງຫວຍກໍວ່າກັນໄປເນາະ. ຕອນນີ້ພາກັນມາຫາອັນໝ່ອງສູນບຳບັດ. ຕົງໄປອີກເດ້ ຕົງອີກບໍ່? ໂດຍ ໄກເຕີບບໍ່? ກໍຂຶ້ນໄປອີກປະມານຫຼັກໜຶ່ງນີ້ແຫຼະ. ພຸ້ນບໍ່? ໂດຍ ເອີ ເບິ່ງ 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 ຈຳບໍ່ຜິດເດ້. ແຕ່ວ່າຊົວເນາະເຈົ້າເນາະ. ຊົວ ເພາະຂ້ອຍກໍຮູ້ຢູ່ວ່າແຕ່ບໍ່ມີຢູ່ນີ້ ແຕ່ວ່າບໍ່ເຄີຍເຫັນຈັກເທື່ອພີ່ນ້ອງເອີຍເນາະ. ແຕ່ຫຼາຍຄູ່ຫຼາຍຄົນເພິ່ນກໍສົງໄສຄືກັນວ່າ ເອົ້າ ພໍ່ບ່າວຈັນໄປບຳບັດ ບຳບັດຢູ່ໃສຊັ້ນເນາະ? ບຳບັດມັນບໍ່ແມ່ນ ເຮັດມາໃໝ່ ບໍ່ແມ່ນຄືກັນນະ ບໍ່ຄືກັນ ຢູ່ທາງນີ້ນະ ຢູ່ບຳບັດ ບຳບັດຢູ່ນີ້ ບຳບັດແບບຂັ້ນແບບວ່າ ຄົນແບບວ່າ ແບບຄວບຄຸມສະຕິບໍ່ໄດ້ແລ້ວຢູ່ນີ້ນະເນາະ. ແຕ່ວ່າລະດັບອັນທາງພໍ່ຂອງບ່າວຈັນເອງນີ້ ເພິ່ນຍັງປົກກະຕິດີພີ່ນ້ອງເອີຍເນາະ ປົກກະຕິດີ ແລ້ວກະແບບວ່າ ແຕ່ວ່າລາວຢາກໃຫ້ເຊື້ອເສບຕິດໃນຮ່າງກາຍ ຢາກໃຫ້ມັນຂາດຊື່ໆ ຫັ້ນນະ ເພາະມັນຢູ່ຄົນລະບ່ອນ. ອັນນີ້ຖືວ່າແບບວ່າຄຸ້ມຄັ້ງເນາະ ລະບົບແບບຄຸ້ມຄັ້ງແລ້ວ ຍັງບໍ່ເຄີຍເຫັນຈັກເທື່ອ ບ່າວຈັນກໍໄດ້. ໄປເນາະ ໄປລຸ້ນໄປເບິ່ງນຳກັນ ວ່າຊິໄດ້ຢ້ຽມ ໄດ້ເຫັນໜ້າເຫັນຕາກັນບໍ່ມື້ນີ້ເນາະ ຫຼືວ່າຈັ່ງໃດ ກໍຕິດຕາມເບິ່ງນຳກັນ. ເດ້ ລຳໂພງມາຂາຍມີເດ້. ໃສ? ໜ້າ ພຸ້ນບໍ່? ໂນນບໍ່? ໂດຍ ໜ້າໂນນຊ້າຍມື ໄດ້ຢ້ຽມກັນໄຄຢູ່ເນາະ ບ່າວສອນເນາະ ພໍໄດ້ເອົາຢິບຍື່ນເງິນຄຳໃຫ້ລາວ. ເທື່ອເພິ່ນກໍບໍ່ໄດ້ໃຫ້ເອົານີ້ນະ ເງິນນີ້ເພິ່ນສ່ວນຫຼາຍນີ້ເພິ່ນຈະ ໜ້າຊິຝາກໄວ້ ເພິ່ນຈະບໍ່ໃຫ້ຖືເງິນເນາະ. ຖ້າມີເງິນແລ້ວກໍຊິພາກັນຊື້ກິນນັ້ນນີ້ ແລ້ວກໍມັນຊິເຮັດໃຫ້ນັ້ນນະ ລະບົບເຂົ້ານ້ຳ ຫຼືວ່ານັ້ນເພິ່ນຢູ່ນຳເພິ່ນເບິດເນາະ. ໄປພີ່ນ້ອງເອີຍ ບໍ່ ທຸງແວບໆບໍ່? ໂດຍ ປີ ບ້ານຄຳສະຫວ່າງ ມັນຊິມາຮອດທາງບ້ານອ້າຍຂຽວເດ້ນີ້ພີ່ນ້ອງ. ເດ້ ຄຳສະຫວ່າງ. ເອີ ນີ້ເດ້ ຊ້າຍມືເດີ ຄຳສະຫວ່າງ ທາງເຂົ້າ. ໂອ້ ນີ້ເດ້ ນີ້ ທຸງນີ້ ມີອັນວ່າທາງ ຜາແດງ ສະຫຼຸວ່າທາດໂພນພຸ້ນເດ້ນີ້ເນາະ. ໂດຍ ໄປທາງທາດໂພນໄປນີ້ກໍໄດ້ນີ້. ໂອ້ຍ ຂ້ອຍລະໂຄ້ງໄກແຕ່ລະເທື່ອ. ຄ້າຍຄຸມຂັງ ດັດສ້າງ ປກສ ແຂວງ ສະຫວັນນະເຂດ. ແມ່ນແຫຼະພີ່ນ້ອງເອີຍເນາະ. ໂອ້ ບໍ່ເຄີຍມາເທື່ອ ໄດ້ມາແລ້ວບາດ. ເມື່ອກ່ອນນີ້ຍັງເປັນດິນແດງຢູ່ເດ້ນີ້. ໃຈຂ້ອຍຄືຕື່ນເຕັ້ນເນາະ. ຕື່ນເຕັ້ນນຳນ້ອງເພິ່ນເດ້ພີ່ນ້ອງເອີຍເນາະ. ແຕ່ວ່າພວກອ້າຍຊິບໍ່ເຂົ້ານຳເດີນ້ອງເດີ. ໂດຍ ໃຫ້ເຈົ້າເຂົ້າຜູ້ດຽວ. ໂດຍ ເພາະວ່າຢ້ານລາວຍັງແບບວ່າຢ້ານ ຍັງເຄືອງແຄ້ນ ຍັງ ຢ້ານວ່າ ເວົ້າບໍ່ໄດ້ເດ້ຄົນເນາະ ຈິດໃຈຄົນນະ. ບາງເທື່ອລາວອາດຈະຄຽດແຄ້ນວ່າເອົາກູມາເຮັດຫຍັງຊີ້ນະເນາະ. ກັບຂັງກັນ ໂດຍ ເປັນຍ້ອນຊຸມເຈົ້ານີ້ແຫຼະຊີ້ນະ. ໂດຍ ມີແຕ່ຊິໃຫ້ເຈົ້ານັ້ນ ບໍ່ຕ້ອງເວົ້າວ່າໃຜພາມາເດີ. ໂດຍ ຈະມາຜູ້ດຽວ ມີແຕ່ວ່າເຈົ້າມາຢ້ຽມຜູ້ດຽວ. ໂດຍ ກໍບໍ່ຢາກໃຫ້ມັນມີແນວນັ້ນກັນນະພີ່ນ້ອງເນາະ. ໂດຍ ເວົ້າບໍ່ໄດ້ເດ້ຄົນເນາະ ເຮົາຄິດຄືກັນ. ທາງໃດເນາະບາດນີ້ ຕ້ອງເບິ່ງປ້າຍ ທາງໜ້າ ຕົງເລີຍ. ຕົງເລີຍບໍ່? ບໍ່ ສີແດງພີ້ເລີຍ. ໃສ ທາງໄປທາດໂພນນະ ທາງໄປທາດໂພນ. ເອີ ໂອ້ ທາງທາດໂພນ ທາງເຂົ້າຄ້າຍຄຸມຂັງ ດັດສ້າງ. ອັນນີ້ທາດໂພນເພິ່ນເຮັດໃໝ່ໃນທາງຍ່າງນີ້. ອາດຈະບໍ່ໄດ້ຖ່າຍທຳໃຫ້ພີ່ນ້ອງເບິ່ງເດີພີ່ນ້ອງເດີ ເພາະວ່າເພິ່ນອາດຈະບໍ່ໃຫ້ອະນຸຍາດຖ່າຍເນາະ. ໂດຍ. ກໍມີແຕ່ໃຫ້ນ້ອງເພິ່ນອອກມາພຸ້ນແຫຼະ ຈັ່ງສອບຖາມນ້ອງເພິ່ນເນາະ. ໂດຍ. ໄປ ພີ່ນ້ອງເນາະ ສູນບຳບັດເນາະ ເປັນຂ້າລາຊະການ ເພິ່ນຈະບອກ ທາງເຈົ້າໜ້າທີ່ເພິ່ນບອກວ່າເຂົ້າໄດ້ຢູ່ວ່າຊັ້ນ ພີ່ນ້ອງເອີຍເນາະ. ນ້ອງເພິ່ນວ່າຢາກເອົາເຂົ້າໃຫ້ອ້າຍນຳ ພໍດີແຫຼະນີ້ເນາະ ໃຫ້ຢູ່ໄດ້ດົນໆແດ່. ອໍ ໃຫ້ຫຼາຍໄປຊິເພິ່ນກໍໄດ້ບໍ່ນີ້ເນາະ? ຫຼາຍແຮ່ງດີເດ້ເນາະ. ປີສອງປີ ນີ້ບໍ່ຮອດເດືອນຊ້ຳ. ຫຼາຍຄົນກິນເນາະ. ໂດຍ. ເອົາ ພໍດີແລ້ວ ບ່າວເຄີຍລາເອົາໃຫ້ເຈົ້າ ແລ້ວກໍເຈົ້າເອົາໃຫ້ອ້າຍເຈົ້າຕໍ່. ໂດຍ. ໄດ້ບຸນສອງຊັ້ນພີ່ນ້ອງເອີຍ ທາງເຄີຍລາເຮົາກໍໄດ້. ໄປລົງເບິ່ງ ເພິ່ນຍັງເອີ້ນຫາກັນຢູ່ ຄົນເປັນພັນຄົນວ່າຊັ້ນພີ່ນ້ອງເອີຍ. ເຂົ້າ ເອົາເຂົ້າບໍ່ເອີຍ. ເປັນນີ້ໄດ້ເນາະ. ເອົາ ໄປຂຶ້ນລົດຂຶ້ນລາງກ່ອນ ຈັ່ງລົມກັນພີ່ນ້ອງເອີຍເນາະ. ເພິ່ນບໍ່ໃຫ້ຖ່າຍທຳ. ນ້ຳຕາໄຫຼແລ້ວພີ່ນ້ອງເອີຍ ນ້ອງຊາຍເຮົາເນາະ. ນ້ອງ ວິນາທີແລກເພິ່ນເຫັນກັນກະ ປ້າ ພີ່ນ້ອງເອີຍ ສອງຄົນໄອ້ນ້ອງເພິ່ນໄຫ້ກະປຶກປີໃສ່ກັນເນາະ. ອ້າຍເນາະ ເປັນຈັ່ງໃດເນາະ ອ້າຍເຈົ້າກໍອ້ວນຂຶ້ນເນາະ ໜ້າເຕັມບາດນີ້ພີ່ນ້ອງເອີຍ. ໂອ້ ຈ່ອຍແລ້ວແຕ່ກີ້ ແບບມັນຕ່າງກັນ. ແຕ່ກີ້ລາວຈ່ອຍເນາະ. ຈ່ອຍແລ້ວກໍນິໄສກໍດີບາດນີ້ພີ່ນ້ອງເອີຍເນາະ. ມາກໍນົບມືຫຍັງໃສ່ຊ່ວງເຮົາ ຂອບໃຈເນາະ. ແລ້ວກໍຢາກ ມີແຕ່ວ່າຢາກເມືອນັ້ນແຫຼະພີ່ນ້ອງເອີຍ. ບໍ່ຕິໃຜແລ້ວ ທຸກຄົນເນາະ ທາງເຈົ້າໜ້າທີ່ເພິ່ນເວົ້າກໍຄືກັນ ເພິ່ນວ່າ ແຕ່ນາທີແລກເພິ່ນມານີ້ ເພິ່ນມີແຕ່ຢາກເວົ້ານຳຊຸມເຈົ້ານີ້ ມີແຕ່ຢາກອອກລາວວ່າເນາະ. ບໍ່ວ່າໃຜໄດ້ມາຢູ່ເນາະ ສູນບຳບັດ ບໍ່ມີໃຜຢາກຢູ່ເດ້ພີ່ນ້ອງເອີຍເນາະ. ແລະໃຫ້ມັນຮອດຄົບເນາະ ຄົບກຳນົດ ກະວ່າຫາຍວ່າເຊົາດີພຸ້ນແຫຼະ. ມີແຕ່ພວກນ້ອງກໍໃຈແຂງໄວ້ແຫຼະ. ຄືເຫັນເຮົາ ເຫັນເພິ່ນຢູ່ຈັ່ງຊີ້ກໍ ເພິ່ນກໍ ທີ່ເຂົາທຸກຄົນຕ້ອງອີ່ຕົນ. ເວທີນີ້ບໍ່ວ່າໃຜເນາະ ເຮົາເຫັນເຮົາຍັງອີ່ຕົນ. ແມ່ນແຫຼະ. ບໍ່ເວົ້າເຖິງນ້ອງສອນເລີຍ ນ້ອງສອນແຮງກະແຕກ. ແຕ່ວ່າກໍໃຈແຂງເອົາ ເພື່ອອ້າຍເຈົ້າແຫຼະ ເພື່ອນ້ອງເອີຍ ອະນາຄົດຂອງຊຸມເຈົ້າແຫຼະ ເພື່ອອ້າຍເຈົ້າໃຫ້ຫາຍໃຫ້ເຊົານ້ອງເອີຍເນາະ. ເອົາເງິນໃຫ້ເພິ່ນເທົ່າໃດກີ້ນີ້? ເອົາໝົດນະ. ຮະ? ໃຫ້ໝົດ ໃຫ້ໝົດເລີຍ. ໂອ້ ລ້ານ 9 ເນາະ. ເອົາໃຫ້ອ້າຍເບິດເລີຍ. ເອົາເງິນໃຫ້ເພິ່ນຫຼາຍນີ້ກໍສ່ຽງເນາະ. ແບບວ່າເວລາເພິ່ນຫຼັບເພິ່ນນອນນະ ເພິ່ນຢ້ານໝູ່ ຢ້ານໝູ່ລັກ ຢ້ານໝູ່ລັກໝູ່ຫຍັງເອົານະ. ພີ່ນ້ອງເອີຍ ຖ້າເປັນໄປໄດ້ເຮົາທະຍອຍໃຫ້ ແລ້ວກໍລ້ານ 9 ແລ້ວກໍບ່າວຈັນໃຫ້ອີກແສນໜຶ່ງ ເປັນ 2 ລ້ານແຫຼະເນາະ. ຢ່າແຫຼະ ເພື່ອດົນເຕີບພຸ້ນແຫຼະ ລາວກໍໃຊ້ເງິນເນາະ. ບອກລາວຢູ່ບໍ່ວ່າປະຢັດໃຊ້? ຄອຍລະມັດລະວັງ ເວລາອາບນ້ຳອາບໃນກໍເບິ່ງເງິນເບິ່ງຄຳແດ່ເດີຊັ້ນເນາະ. ເພາະວ່າໝູ່ອອກມາຫຼາຍຢູ່ເດ້ ກີ້ນີ້ກໍໄດ້ເນາະ. ຜູ້ຄຸມຜູ້ຫຍັງເພິ່ນເບິ່ງ ເພິ່ນເຫັນເບິດແລ້ວ. ແຕ່ວ່າພວກເຮົາກໍບອກເຈົ້າໜ້າທີ່ເພິ່ນແລ້ວເນາະ ວ່າເບິ່ງຄົນນີ້ນີ້ເດີ ຊັ້ນນະພີ່ນ້ອງ. ມັນກໍໂອເຄເນາະ ເຈົ້າໜ້າທີ່ເພິ່ນກໍໃຈດີຢູ່ ໃຫ້ຖ່າຍຮູບຢູ່ພີ່ນ້ອງເອີຍເນາະ. ດຽວຊິເອົາຂຶ້ນຮູບບ່າວສອນລ່າສຸດໃຫ້ເບິ່ງເດີ ບ່າວຄຳເນາະ. ເພາະວ່າເພິ່ນກໍອະນຸຍາດໃຫ້ຖ່າຍຮູບນຳ ແຕ່ວ່າ ຖ່າຍເສື້ອ ບໍ່ໃຫ້ຖ່າຍເສື້ອຊື່ໆ ໃຈດີຢູ່ເພິ່ນກໍໄດ້ພີ່ນ້ອງ. ເຂົ້າກະສອບໜຶ່ງທີ່ບ່າວເຄີຍລາເອົາໃຫ້ ກໍບ່າວສອນເພິ່ນເອົາໃຫ້ອ້າຍເບິດເລີຍ. ເທົ່າກັນໃຫ້ ເລີຍ ເຮົາກໍຢາກໃຫ້ນຳລາວກໍໄດ້ ໃຫ້ນຳນ້ອງເພິ່ນຢູ່ພີ່ນ້ອງເນາະ ຊີ້ແຫຼະ. ກໍບ່າວຈັນກໍເຈີແບບນີ້ຄືກັນນ້ອງເອີຍເນາະ ມີຄືກັນທຸກຄົນເນາະ ແຕ່ວ່າຕ່າງຮູບແບບກັນໄປ ບັນຫາຊີວິດຂອງໃຜຂອງມັນ. ສູ້ໆ ເອົານີ້ ດຽວເຈົ້າຢາກມາອີກກໍບອກອ້າຍບໍ່ແຫຼະເດີ. ຢາກມາຢ້ຽມ ຢາກພາລູກພາເມຍລາວມາຢ້ຽມກະ ມັນຫາກໄກແທ້ເນາະ. ລູກເມຍລາວ ລູກເມຍນີ້ຢ້ານລາວນັ່ງລົດນັ່ງລາງບໍ່ໄດ້. ບໍ່ຫຍັງດອກ ເຮົາສົ່ງຂ່າວນີ້ກໍໄດ້ແລ້ວ. ຄຳວ່າຊຸມເຈົ້າບໍ່ສະດວກມາເນາະ ເພາະວ່າຢູ່ນີ້ຢູ່ໃກ້ບ້ານອ້າຍ ອ້າຍຊິແລ່ນມາຢ້ຽມໃຫ້ກໍໄດ້. ໂທລະສັບເອົາເນາະ. ແລ້ວກໍຊິສົ່ງຂ່າວບອກ ເປັນເຂົ້າເປັນນ້ຳມາສົ່ງໃຫ້ແລ່ນ. ກໍຊິມາຄູ່ມື້ກໍບໍ່ໄດ້ແຫຼະພີ່ນ້ອງເອີຍເນາະ ເດືອນໜຶ່ງເທື່ອໜຶ່ງ ເດືອນໜຶ່ງສອງເທື່ອ ຊິປະມານນັ້ນ ຊິແລ່ນມາໃຫ້ໄດ້ຢູ່. ຢູ່ສູນບຳບັດເນາະ ລາວກໍ ໂອ້ຍ ດີແລ້ວພີ່ນ້ອງເອີຍເນາະ ເພິ່ນໃຫ້ກິນຫືກິນຢາ. ຖ້າວ່າລາວອອກໄປລາວບໍ່ຫຼິ້ນຄືເກົ່າກໍອາດຊິຫາຍເລີຍເນາະ. ຕອນນີ້ມັນຢູ່ນຳໃຈຄົນນຳໃດ໋. ແຕ່ວ່ານ້ອງອອນເພິ່ນໄປເບິ່ງມົດເບິ່ງໝໍມື້ນັ້ນນັ້ນ ຊິປ່ຽນຢູ່ ຜົວອອກມານະ. ແຕ່ວ່າຖ້າຕ້ອງໄດ້ຕັດກ່ອນ ຕ້ອງເຮັດພິທີຕັດ ເຮັດພິທີຕັດເອົາບ່າວຄຳກ່ອນ ຈັ່ງຊິເຊົາປົກກະຕິວ່າຊັ້ນ. ເນາະ ດຽວຊິເອົາຮູບເມືອໃຫ້ທາງລູກເມຍເພິ່ນເບິ່ງ ແລ້ວກະທາງທຸພໍ່ເບິ່ງເນາະ ວ່າລາວຢູ່ດີມີແຮງຢູ່ ພີ່ນ້ອງເນາະ. ກະດີແລ້ວບາດນີ້ ແຕ່ວ່າເສຍແຕ່ວ່າບໍ່ໄດ້ຖ່າຍຄລິບເນາະ ຖ່າຍຄລິບບໍ່ໄດ້ ພີ່ນ້ອງເອີຍ ກົດຖ່າຍຄລິບໜ້ອຍໜຶ່ງ ໃຄຢູ່ກີ້ນີ້ເນາະ. ດີແລ້ວບໍ່ໄດ້ຖ່າຍຮູບນະ ຖ່າຍຮູບກໍພໍແລ້ວເນາະ. ດີໃຈເນາະນ້ອງເນາະ ບັດນີ້ເນາະ ດີໃຈໄດ້ເຫັນອ້າຍແລ້ວ. ກະສຸດແຕ່ນຳສູນເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນກະສ່ຳໂຮງຮຽນເນາະ ສ່ຳໂຮງຮຽນ ໂຮງຮຽນໜຶ່ງ ເພິ່ນກະບຳບັດຄົນຊົ່ວໃຫ້ດີຂຶ້ນ. ກະເບິ່ງແຍງ ກະຕາມເຮົາເບິ່ງນີ້ກະແບບວ່າເພິ່ນເຮັດແບບກິນອີ່ຫຍັງກະເຮົາເຮັດກິນເອງໄດ໋ ເພິ່ນວ່າເນາະ. ແບບຊື້ພິກ ປາແດກ ແປ້ງນົວ ຄົບໝົດກີ້ນີ້ ພີ່ນ້ອງເອີຍ ເບິດເນາະ. ອາຈານກະຈັດໃຫ້ເພິ່ນໄຂ່ ໝີ່ ແລ້ວກະອີ່ຫຍັງອີກ ແປ້ງນົວເນາະ ນ້ຳໃນອັນຂອງຫວານຂອງຫຍັງໃຫ້ລາວກິນ. ຄືຊິມີແຮງຫຼາຍມື້ເຕີບຢູ່ ລາວກໍໄດ້ ພີ່ນ້ອງເອີຍເນາະ. ເພາະວ່າກັບເຂົ້າກັບນ້ຳເພິ່ນກໍສ່ຳເພິ່ນມີຫັ້ນແຫຼະ ທະຫານຕຳຫຼວດເພິ່ນກໍໄດ້ ເຮົາກໍບໍ່ຮູ້ລະບົບທາງໃນເພິ່ນເນາະ. ໄປຊັ້ນບາດນີ້ນ້ອງ ເຊັດນ້ຳຫູນ້ຳຕາ ບໍ່ເປັນຫຍັງ ສອນເນາະ ຄົນເກົ່າກັບມາ. ເມື່ອກີ້ແມ່ນສອນຄົນເກົ່າເລີຍພີ່ນ້ອງ. ເຫັນອ້າຍບັດນີ້ຄືຂຶ້ນລົດແລ້ວກະ ຫົວທີລາວໄດ້ເນາະ ຫົວທີລາວ. ແຕ່ວ່າຈັນໄປຢ້ຽມຕູ້ພໍ່ຄັ້ງແລກກະ ແມ່ນ ຕາມັນອອກມາເອງ ອັດຕະໂນມັດນະພີ່ນ້ອງ. ເຫັນສະພາບເພິ່ນຢູ່ແບບນັ້ນ ແລ້ວກະເຮົາ ມັນມາເອງ ມັນນ້ຳຕາກະໄດ້ ຕາລູກຜູ້ຊາຍ. ມັນກໍເຫັນນ້ຳຕານ້ອງສອນພີ່ນ້ອງເອີຍ. ເອົາ ສູ້ໆນ້ອງເອີຍເນາະ ບໍ່ເປັນຫຍັງ ຢູ່ນຳເພິ່ນ ເພິ່ນກໍດູແລດີຢູ່. ບໍ່ເຫັນບໍ່ ກ້ຽງຂາວໃສ ເນາະ ກ້ຽງກວ່າເຈົ້າອີກບາດນີ້ພີ່ນ້ອງ ຂາວຄຸຍຢູ່ເນາະ. ບ່າວຄຳ ອາຄຳເນາະ ກໍມັນຊິເຫິງແດ່ນີ້ ເພິ່ນເອີ້ນຊື່ຜິດ ເອີ້ນຊື່ຖືກຢູ່ ແຕ່ວ່າຜິດເມືອງ. ເອີ້ນຊື່ເມືອງຖືກ ຜິດຊື່. ຊື່ສະຫຼັບກັນ. ເປັນພັນຢູ່ໃນນະ. ໃຜຢາກໄດ້ອັນແຫໄດ້ຫຍັງນີ້ມາສັ່ງເອົາລາວວ່າເນາະ. ເພິ່ນສານແຫສານຫຍັງໃຫ້ສ້າງອາຊີບໃຫ້ຄົນນະພີ່ນ້ອງ. ອອກມານີ້ ອອກມານີ້ບາງຄົນກໍສານເຂົ້າເປັນ ສານແຫເປັນ. ອອກມານີ້ບໍ່ແນ່ ອ້າຍເຈົ້ານີ້ອາດຊິໄດ້ເປັນຊ່າງຫຍັງຊ່າງໜຶ່ງຈັກຢ່າງ. ຊ່າງເຟີນິເຈີມີໄດ້ນະ ມີອາຊີບໃນໂຕອີກ. ເອົາວາງຂາຍແລ້ວເນາະ. ເພິ່ນເອົາອອກມາຫ້ອຍຂາຍຍາວເລີຍເນາະ ເປັນແຫ ເປັນຕິບເຂົ້າ. ກໍສ່ຳເຮືອນສ່ຳຊານອີກຫຼັງໜຶ່ງຫັ້ນແຫຼະ ຢູ່ຫັ້ນກໍໄດ້ເນາະ. ບໍ່ຕ້ອງຄິດ ແມ່ນ ກັກບໍລິເວນເຮົາ ກິນແລ້ວກໍນອນ ເຮັດວຽກ ກິນແລ້ວກໍນອນ. ຖ້າວ່າມັນສະບາຍກໍບໍ່ມີໃຜຢາກຢູ່ແຫຼະພີ່ນ້ອງ ບໍ່ມີໃຜເນາະ. ແຕ່ກໍຕ້ອງຢູ່ຕາມລະບຽບຂອງເພິ່ນ. ຄຸກເນາະ ຄັນຂຶ້ນຊື່ວ່າຄຸກ ມັນກະບໍ່ມີໃຜຢາກຢູ່ແຫຼະ ວ່າຊັ້ນຊະ. ໄປ ກ່ອນອື່ນກະເຕີມນ້ຳມັນກ່ອນບາດນີ້ພີ່ນ້ອງເອີຍ. ເຂົ້າຫ້ອງນ້ຳຫ້ອງທ່າບໍ່ນ້ອງ? ຍ່ຽວ ຊ່ວຍໜ້າຊ່ວຍຕາເນາະ. ຜູ້ທີ່ຢູ່ກະເດີນໜ້າຕໍ່ໄປເນາະ ຜູ້ຢູ່ຂ້າງໃນກະປະຕິບັດໜ້າທີ່ເພິ່ນເນາະ. ເຕີມນ້ຳມັນກ່ອນບາດ. ສວດຈຶກຈັກ ເອົາ 700,000 ລອງ 700,000 ເບິ່ງ ມັນຊິເຕັມບໍ່? ຍັງບໍ່ເຕັມເດ້. ນ້ອງເພິ່ນກໍເອົາເງິນໃຫ້ອ້າຍເບິດເລີຍພີ່ນ້ອງເອີຍ. ກະມັນເປັນເວລາດົນເນາະ ເພາະວ່າລາວບໍ່ໄດ້ມາຢ້ຽມເລື້ອຍ. ກະເອົາໃຫ້ອ້າຍເບິດຊະວ່າຊັ້ນ ແລ້ວຈຶ່ງຫາເອົາໃໝ່. ນ້ອງສອນເດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດ ມັນຊິເຕັມຢູ່ບໍ່ນີ້ເນາະ? ຕອນນີ້ຢູ່ຫຼັກ 35 ພີ່ນ້ອງເອີຍ ເມືອງຈຳພອນເນາະ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ກະຖືວ່າເມືອງຈຳພອນ ເມືອງອາດສະພັງທອງ ເມືອງພະລານໄຊ ເມືອງພີນ ເຊໂປນ ໂອ້ ຫ້າເມືອງພຸ້ນເລີຍ ພີ່ ກໍຊິຮອດເມືອງນ້ອງສອນເພິ່ນເນາະ. ຜ່ານຫ້າເມືອງ ສີ່ເມືອງ ຫ້າເມືອງ ຈັ່ງຮອດບ້ານນ້ອງເພິ່ນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ສະບາຍດີ ບັກຄຳ ມາຂາຍຫຍັງ? ບັງຂາຍຖົ່ວ. ໂຕ ບໍ່ໄດ້ເຂົ້າໂຮງຮຽນບໍ່ໂຕ? ພັກແລ້ວ. ພັກໂຮງຮຽນ? ໂດຍ. ອ້າວ ເນາະ ພັກໂຮງຮຽນ ຊ່ອຍ ຂາຍຊ່ອຍແມ່. ຂາຍຊ່ອຍແມ່. ອັນເທົ່າໃດນີ້? 25. ມີ 25. ໂດຍ. ໂຕນັ້ນເດ້? 10 ພັນ. ເບິ່ງຫັ້ນເນາະ ເອົາມາເບິດ. ເອົາ ໂອເຄ ຂອບໃຈເດີ. ໂອ້ຍ ແມ່ລາວມາ ຕາຍ ນັ້ນບໍ່ແມ່ເຈົ້າ? ເນາະ ເກັ່ງເນາະ ລູກຊາຍເນາະ ລູກຊາຍເກັ່ງ. ເອົ້າ ຊື້ຊ່ອຍລາວ ຊິແຖມເອື້ອຍໃຫ້ບາດນີ້. ເອົາ ບໍ່ສອນ. ເຈົ້າ. ເອົາ ຕາຍຄັກບາດນີ້ ຕົວະເພິ່ນບໍ່ໄດ້ແລ້ວບາດນີ້ ພີ່ນ້ອງເອີຍ. ເອົາ ລູກຫຼ້າ ອັນເທົ່າໃດກໍເປັນເທົ່າໃດ? 45 ບໍ່ຕ້ອງທອນເລີຍລູກຫຼ້າເນາະ. ຖ້າແມ່ຈະຍ້ອງບໍ່? ຍັງຊ່ອຍແມ່ລູກ ໄປຊ່ອຍເຫຼືອຄົນທາງໃດມື້ນີ້? ຂ້ອຍຊິໄປເຊໂປນ. ເຊໂປນ. ໂດຍ ແມ່ວ່າຊິໄປວັນທີ 5 ໄປມື້ນີ້ ແຕ່ແມ່ກໍຕິດລົດໄປນຳ. ສະບາຍດີ. ເດີ ສະບາຍດີ. ຍັງເອົາໄປຈີ່ຊ່ອຍແມ່ໄດ້ເດີ. ເອົາແລ້ວ ເບິດເງິນແລ້ວນີ້. ເອົາ ຊະ ດຽວ 20 ພັນກີບ ເອົາຫຍັງໃຫ້ກໍໄດ້. ເອົາ ໂດຍ ໂດຍ. ຂອບໃຈເດີ ບໍ່ຈັນເດີ. ເຈົ້າ. ນ້ຳຊຸບ. ເອົາອັນໂຕນີ້ ເອົາອັນໃໝ່ ເອົາໂຕໃດກໍໄດ້ທີ່ບໍ່ແມ່ນຖົ່ວ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ນີ້ນ້ອງສອນ. ຂອບໃຈ. ໄຂ່ນົກ ທີ່ຢູ່ໃນນາຂ້ອຍນະ. ກົກຕານນະ ນີ້ແຫຼະ ກິນລອງເບິ່ງ. ຂອບໃຈເດີ. ໂອ້ຍ ມາປີແລກຍັງຫຼໍ່ຄືເກົ່າເນາະ. ໂອ້ຍ ຊ່ອຍຄົນໃນນີ້ໄປຕະຫຼອດເດີລູກເດີ. ເບິ່ງ ເອົາອີກຈະບໍ່ເນາະ. ຄົນມັກຍອກຊ້ຳຂ້ອຍກໍໄດ້. FC ເດີນີ້ FC. ເຈົ້າ. ໄປຊະພີ່ນ້ອງເນາະ ລຳລາກ່ອນນ້ອງຊະໄປເນາະ. ບໍ່ໂສກບໍ່ເສົ້າເດີນ້ອງເດີເນາະ. ຂອບໃຈຫຼາຍໆເດີ ສັນຊິພາມາຢ້ຽມມາຢາມເນາະ. ຍັງອຶ້ງຢູ່ ຍັງຊຶ້ງຢູ່ ຍັງຊຶ້ງຢູ່ ບໍ່ເປັນຫຍັງເນາະ ເຂົ້າໃຈນ້ອງເພິ່ນ. ຍັງຄິດເຫັນພາບຢູ່. ເຫັນລາວອັນໃຫ້ຊິກັນບາດແລກ ຕາວ່າເພິ່ນກໍຈະຄຸກຄຸກ. ຂ້ອຍກໍຫັນໜີ ຂ້ອຍກໍ ກະຊິເຮັດຈັ່ງໃດເນາະ ກຳໃຜກຳມັນພີ່ນ້ອງເອີຍ. ເຈົ້າຜູ້ຢູ່ກະຕັ້ງໃຈເດີນ້ອງເດີ ບາດນີ້ເດີເນາະ ບໍ່ໃຫ້ເຮັດຄືອ້າຍ. ທີ່ແລ້ວເຫັນບໍ່ອ້າຍເຈົ້ານີ້ ພີ່ນ້ອງເອີຍເນາະ. ອັນນີ້ໃຫ້ເປັນບົດຮຽນເນາະ ໃຫ້ເປັນບົດຮຽນ ໃຫ້ເປັນແນວຄິດໃຫ້ເຮົາວ່າຊັ້ນຊະເນາະ. ບໍ່ໃຫ້ເຮົາເດີນທາງໄປຄືອ້າຍ. ຖ້າເຈົ້າຢາກເລືອກທາງຄືອ້າຍ ເຈົ້າກໍຊິໄດ້ມາຢູ່ຄືອ້າຍເນາະ ແບບນີ້ແຫຼະພີ່ນ້ອງເອີຍ. ເຈົ້າເປັນຄົນດີແລ້ວກໍໃຫ້ມັນດີເລີຍເນາະ ເຈົ້າເນາະ. ໂອເຄ ພີ່ນ້ອງ ຮູ້ເລື່ອງ ໄປ. ອ້າຍກໍບໍ່ໄດ້ດີດອກ ຫາກສອນຊື່ໆ ພີ່ນ້ອງເອີຍ. ໄປເນາະ ລຳລາກ່ອນຄລິບນີ້ພີ່ນ້ອງເອີຍເນາະ. ຂອບອົກຂອບໃຈຫຼາຍໆ ທີ່ຕິດຕາມ ແລະ ຮັບຊົມເນາະ. ຄລິບນີ້ກໍພາມາເບິ່ງນ້ຳຫູນ້ຳຕານ້ອງສອນພີ່ນ້ອງເອີຍ. ຫາກເຫັນນ້ຳຕານ້ອງເພິ່ນຄັ້ງແລກເນາະ ເກືອບແມ່ນໄຫ້ນຳລາວວ່າຈັ່ງກໍໄດ້ພີ່ນ້ອງເອີຍເນາະ. ໄປ ບາດນີ້ຊິພາໄປເບິ່ງທະເລອີກແຫ່ງທີສອງ ຈັ່ງຊິຍ່ອງກາຍພຸ້ນແຫຼະ. ພໍ້ກັນຢູ່ເຊໂປນ ຄ່ຳພຸ້ນແຫຼະຊິຮອດພີ່ນ້ອງເອີຍ. ພາວະນາຝົນບໍ່ຕົກໃຄ່ຢູ່ມື້ນີ້ເນາະ. ຝົນຕົກລົງມານີ້ແມ່ນເຂົ້າເປືອກໃນຫຼັງລົດນັ້ນ ຂ້ອຍວ່າໄດ້ໄປຫວ່ານກ້າແນ່ນອນເນາະ. ໄປ ເອົານ້ອງ ລາກ່ອນ. ສະບາຍດີພີ່ນ້ອງເອີຍ ກິນແລ້ວກໍຈະ